ນີ້ຄືວິທີທີ່ຮ່າງກາຍເບີນໄຂມັນໄດ້ເປັນ 10 ເທົ່າ. ຜູ້ໃດທີ່ມີບັນຫານ້ຳໜັກບໍ່ລົງ, ພຸງຍ້ອຍ, ຫິວຕະຫຼອດເວລາ, ກິນຈຸກກິນຈິກ, ຈົບຄລິບນີ້ແລ້ວເຈົ້າຈະເຂົ້າໃຈທັນທີ. ມັນບໍ່ເປັນນຳອາຫານ, ແຕ່ມັນຄືຮໍໂມນອິນຊູລິນ ທີ່ຄວບຄຸມການເຜົາຜານໄຂມັນຂອງຮ່າງກາຍ. ເມື່ອອິນຊູລິນຕ່ຳ, ຮ່າງກາຍຈະດຶງເອົາໄຂມັນມາໃຊ້ເປັນພະລັງງານ. ໄຂມັນຈະຖືກເຜົາຜານອອກ. ເມື່ອອິນຊູລິນສູງ, ຮ່າງກາຍຈະດຶງເອົາໄຂມັນມາໃຊ້ເປັນພະລັງງານບໍ່ໄດ້. ເຮົາກໍຈະເພຍ, ຫິວຕະຫຼອດເວລາ, ກິນຕະຫຼອດເວລາ. ຮ່າງກາຍກໍຈະສະສົມໄຂມັນເພີ່ມອີກ. ແລ້ວເມື່ອໃດທີ່ເຮົາເຮັດ IF ຫຼື Intermittent Fasting, ລະດັບອິນຊູລິນຈະຄ່ອຍໆລົດລົງ, ເຈົ້າກໍຈະເຜົາຜານໄຂມັນໄດ້ຫຼາຍຂຶ້ນ. ໃຜຢາກຮູ້ວ່າຈະລົດອິນຊູລິນແນວໃດ, ກົດຕິດຕາມອ້າຍໄພໄວ້ເດີ້. ດຽວເຮົາມາປ່ຽນຮ່າງກາຍໄປດ້ວຍກັນ.